ສະບາຍດີ ມື້ນີ້ພາຫຼານມາເລາະຫຼິ້ນຕາມພາກຕ່າງໆ ບ່ອນຫຼິ້ນກິລາຂອງໂຮງຮຽນ ພາຫຼານມາຍ່າງຫຼິ້ນ. ປູ້ນເປັດ ສະໜາມເປັດ ເປັດລອຍນ້ຳລອຍຫຍັງຫຼິ້ນຢູ່ ຫຼານກະພຸ້ນແລ່ນພຸ້ນລະ. ເປັນສະໜາມກິລາຂອງໂຮງຮຽນ ແລ້ວກະມີບ່ອນພັກຫຼິ້ນພ້ອມ. ຊ່ວງນີ້ອາກາດມັນເລີ່ມເຢັນແລ້ວ ຄົນກະບໍ່ຄ່ອຍມາຫຼິ້ນລະ. ທ້າຍເດືອນ 10 ຊິເຂົ້າເດືອນ 11 ແລ້ວ ສະໂນກໍກຳລັງຊິຕົກ. ອີກເດືອນໜ້ານີ້ສະໂນເລີ່ມມາແລ້ວ. ໂອ້ ເປັດກໍບັກຫຼາຍ ຈັກເປັດຈັກຫ່ານຢູ່ໜອງນ້ຳ. ພຸ້ນຫຼານກໍແລ່ນຫຼິ້ນຢູ່. ຫຼານແລ່ນຫຼິ້ນ. ອາກາດກະພໍດີຢູ່ ກະຢາກໄປທາງເຢັນແດ່ຫັ້ນລະພີ່ນ້ອງເອີຍ. ເບິ່ງຈັກເປັດຈັກຫ່ານລອຍຫຼິ້ນນ້ຳອ່ອງຫຼອງແຫຼງໆຢູ່. ເປັດຫ່ານອັນນີ້ແມ່ນບໍ່ໄດ້ລ້ຽງ ມັນເປັນທຳມະຊາດຂອງມັນເລີຍ ທຳມະຊາດມັນເລີຍ ມັນຈະຫຼິ້ນຢູ່ນີ້ຕະຫຼອດ ບໍ່ມີຜູ້ໃດກິນຫຍັງມັນດອກ ແຕ່ວ່າມັນຫຼິ້ນຢູ່ທຳມະຊາດ. ມັນຈະເປັນທຳມະຊາດຂອງມັນຢູ່ນີ້ເລີຍ ຢູ່ຕາມສະໜາມຫຼິ້ນ ຈະເລາະຫຼິ້ນຫາກິນຢູ່ນຳແຄມຝັ່ງນ້ຳ. ບັນຍາກາດກະຊິປະມານນີ້ແຫຼະພີ່ນ້ອງ. ຟາກທາງພຸ້ນກະເປັນບ່ອນເດັກນ້ອຍຫຼິ້ນ. ເບິ່ງຫ່ານສອງໂຕຍ່າງດົມໆຂ້າມທາງ ຫ່ານທຳມະຊາດ ມັນກະຍ່າງເລາະຫຼິ້ນຕາມທຳມະຊາດຂອງມັນ. ຊຸມນີ້ແມ່ນຊຸມລອຍຢູ່ນ້ຳ ຊຸມນີ້. ຄັນຄືຢູ່ບ້ານເຮົາເມືອງລາວກະໄລ່ຄຸບກັນແລ້ວນີ້ ຢູ່ພີ້ບໍ່ໄດ້ແລ້ວພີ່ນ້ອງເອີຍ ອະນຸລັກ. ຫ່ານທຳມະຊາດເລີຍ ລອຍນ້ຳຫຼິ້ນເສີຍ ບໍ່ມີໃຜສົນໃຈຊິໄປເອົາມັນດອກພີ່ນ້ອງເອີຍ ຢູ່ພີ້ ເປັນທຳມະຊາດຂອງມັນເລີຍ. ມັນກະຢູ່ຕາມເສລີພາບຂອງມັນ. ຊຸມນັ້ນຮ້ອງກັນຢູ່ ກົກກົກກົກ. ແມ່ຕູ້ລາວກະຖ່າຍວິດີໂອລາວຢູ່. ບາຍບາຍເດີພີ່ນ້ອງເດີ. ມັນເລີ່ມໜາວແລ້ວທຸກຄົນ.